ເຈົ້າເນາະ. ມື້ນີ້ນີ້ມີແຕ່ຊິບາກເສົາຢ່າງດຽວບໍ່? ໄດ້ຫ້າງບໍ່ມື້ນີ້ ຫຼືວ່າແນວໃດ? ຫຼືວ່າຄັນທັນແລ້ວປະກອບ. ຮະ? ວ່າຄັນບາກຮຽບຮ້ອຍແລ້ວຈະປະກອບເລີຍ ປະກອບຂ້າງນີ້. ຄຳທັນເນາະ. ທັນມື້ ວ່າມື້ອື່ນນີ້ທັງເຄິ່ງຕີນເສົາພຸ້ນເນາະ. ແມ່ນ ເຄິ່ງຕີນເສົາເລີຍ. ເບິ່ງ. ໂອ້ຍ ໂທ້ ເອົ້າ ຊື້ນ້ຳກ້ອນບໍ່ທາງນັ້ນເນາະ? ເອົ້າ ລືມນາລິກາມື້ນີ້ເນາະ. 11 ໂມງພໍດີ ພີ່ນ້ອງ ເພິ່ນພັກເນາະ. ມື້ນີ້ຖືວ່າຊ່າງໃຫຍ່ເພິ່ນມາບາກເສົາ ພີ່ນ້ອງເນາະ. ໄດ້ຈັກຕົ້ນແລ້ວນີ້? ໜຶ່ງ ສອງ ສາມ ສີ່ ຫ້າ ຫາກໍໄດ້ຫ້າເນາະ. ຕອນນັ້ນກຳລັງຜ່າ ກໍໄດ້ຫ້າຕົ້ນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ສະບາຍດີເດີເນາະ. ມື້ນີ້ກະທາງຊ່າງແຫຼະເນາະ ໄດ້ມາບາກເສົາແລ້ວ. ມື້ນີ້ບໍ່ ຊິໄດ້ຫ້າງ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ເພາະວ່າລາວເລີ່ມບາກເສົາແລ້ວມື້ນີ້ ກະ ຄັນແມ່ນມື້ນີ້ກະມື້ອື່ນນະເນາະ 26 27 ເນາະ. ມື້ອື່ນ ຫຼືວ່າມື້ນີ້ເນາະ ໄດ້ຫ້າງ ແລ້ວກະເຄິ່ງເສົານີ້ກະບໍ່ດົນດອກ ພີ່ນ້ອງເອີຍເນາະ. ມື້ຮືເນາະ ວັນທີ 28 ກະແມ່ນໄດ້ຍົກໄດ້ຍໍເລີຍ ພີ່ນ້ອງເອີຍເນາະ. ເພາະວ່າຊ່າງໃຫຍ່ເພິ່ນມາແລ້ວມື້ນີ້ ສາມຄົນເນາະ. ມື້ນີ້ບັນຍາກາດງຽບໆແດ່ ພີ່ນ້ອງເອີຍ ເພາະວ່າທາງນ້ອງເຈດີເນາະ ໄປສອບ ຫຼືວ່າໄປເສັງເນາະ ເພາະວ່າສອບສອງມື້ວ່າເນາະ ມື້ນີ້ກັບມື້ອື່ນບໍ່ເນາະ. ແຕ່ວ່າວັນທີ 28 ກໍພໍດີລະ ນ້ອງເພິ່ນກະໄດ້ຢູ່ ມື້ອັນວ່າຍໍເຮືອນເລີຍ ພີ່ນ້ອງເອີຍເນາະ. ແດດແທບບາດນີ້ ແສບເບິດຫູເບິດຕານີ້ ພີ່ນ້ອງເອີຍເນາະ. ເອົາ ທາງນັ້ນກະເປັນຈັ່ງໃດ ສະຫຼຸບແລ້ວເພິ່ນຕົກລົງບໍ່ເນາະ ທາງເຮືອນຊານບ້ານຊ່ອງສາວກອງມີເນາະ ທີ່ວ່າຊ່າງເພິ່ນມາເບິ່ງໃນລາຄາ ລົດໄດ້ເຕັມທີ່ 20 ລ້ານເນາະ ເອີ້ນ 25 ເນາະ 20 ລ້ານກັບ ແພງຢູ່ເດ້ພີ່ນ້ອງເອີຍເນາະ ຖືວ່າແພງຢູ່ເດ້. ແລ້ວກະ FC ຫຼາຍຜູ້ຫຼາຍຄົນເພິ່ນກະແບບບໍ່ຄ່ອຍນີ້ປານໃດເນາະ ເພາະວ່າ 12 ຕົ້ນນີ້ກະຖືວ່າໂອເຄແລ້ວເພິ່ນວ່າເນາະ. ອັນນີ້ມາເພີ່ມເປັນ 15 ເນາະ ເພາະວ່າເຮືອນມັນກະຂະໜາດມັນໃຫຍ່ເນາະ ເພາະວ່າເພີ່ມຂະໜາດມັນ ງົບເຮົາຍັງບໍ່ພໍນະພີ່ນ້ອງ ຍັງເພີ່ມຂະໜາດອີກເພິ່ນວ່າເນາະ. ອັນນີ້ບ່າວບຸນກໍບໍ່ຮູ້ເລື່ອງນຳເດີພີ່ນ້ອງເອີຍເນາະ ເພາະວ່າເລື່ອງອັນນ່າ ງົບທີ່ບ່າວບຸນມີນີ້ກໍເປັນງົບທີ່ວ່າຈາກເຮືອນຄົວເນາະ ໂຍກຍ້າຍມາໃສ່ຊື່ໆ ພີ່ນ້ອງເອີຍເນາະ. ສ່ວນທີ່ວ່າຊິເອົາປະມານຈັກຕົ້ນ ຈັກຕົ້ນ ໄອ້ເທົ່ານັ້ນເທົ່ານີ້ນີ້ ບ່າວບຸນບໍ່ໄດ້ຮູ້ນຳພີ່ນ້ອງເນາະ. ມີແຕ່ວ່າບ່າວບຸນຈະເອົາເງິນໂຕບ່າວບຸນ 5 ລ້ານນີ້ສົມທົບນຳຊ່າງຫັ້ນແຫຼະພີ່ນ້ອງເນາະ. ຈົບອັນນີ້ກໍແມ່ນເບິດເລີຍເນາະ ສ່ວນນຳບ່າວບຸນຄືບໍ່ໄດ້ມີຕໍ່ເນາະ. ຫຼືວ່າທາງລຸງເພີ່ມລາວມີມາເພີ່ມອີກແລ້ວບໍ່ ຫຼືວ່າຈັ່ງໃດເນາະ? ຖ້າວ່າມີມາເພີ່ມອີກ ບ່າວບຸນກໍຊິຊື້ເປັນອຸປະກອນຫັ້ນແຫຼະເນາະ. ເພາະວ່າເສົານີ້ຕ້ອງສັ່ງມາອີກສາມຕົ້ນເນາະ. ເພີ່ມຂະໜາດອອກອີກກໍຖືວ່າໜັກຢູ່ເດ້ພີ່ນ້ອງເນາະ. ໃຫຍ່. ເອົາ ຈັ່ງໃດກໍເບິ່ງນຳກັນເນາະ. ເອົາທາງນີ້ກ່ອນ ເຮົາເອົາທາງເຮືອນນ້ອງເຈດີພີ້ແຫຼະເນາະ. ຖາມທາງຊ່າງກ່ອນ ເປັນຈັ່ງໃດ. ມື້ນີ້ກະແມ່ເພິ່ນກໍຄືຊິບໍ່ຢູ່ພີ່ນ້ອງເອີຍເນາະ ທາງແມ່ນ້ອງເຈດີນີ້ກໍໄດ້ ຖາມຊ່າງແລ້ວເນາະ ຊິໄດ້ຫ້າງຢູ່ບໍ່ມື້ນີ້ພີ່ນ້ອງເອີຍເນາະ. ໄປຊະ ດຽວຈັ່ງໃດກໍໄປເບິ່ງທາງຊ່າງແລກ່ອນ ກິນເຂົ້າກິນນ້ຳຢູ່ພີ່ນ້ອງເອີຍເນາະ. ໂອ້ ເນາະ ບາກນີ້ກໍງາມເລີຍພີ່ນ້ອງເອີຍ ທັງເລີຍທັງຫົວທັງຫາງ. ໂອ້ ທາງນີ້ເນາະ ທາງອັນນ່າລຸ່ມມັນ ເສົານີ້ຄືຊິແມ່ນເພິ່ນຊິກຽນໄດ້ຕິເນາະ. ນີ້ ລົງມືແລ້ວ ລົງມືແລ້ວເນາະ. ເພິ່ນໄດ້ເຫຼົາໄມ້ນຳຢູ່ບໍ່ມື້ນີ້? ບໍ່ໄດ້ເຫຼົາບໍ່? ບໍ່ໄດ້ເອົາໄມ້ນຳບໍ່? ມີແຕ່ບາກເລີຍ ແຕ່ບາກຊິບໍ່? ບາກແລ້ວປະກອບວັນທີ 28 ເຂົາຈະຍໍເດ້. ໂດຍ ໂດຍ ສະບາຍດີ ສະບາຍດີ. ກິນເຂົ້າບໍ່? ມາ ມາ ກິນເຂົ້ານຳກັນ. ໂອ້ ເອົາ ເອົາ ເອົາເນາະ. ໄດ້ຫຍັງກິນ? ສົມຜັກ. ສົມຜັກ. ແຊບໄດ໋ເນາະ. ກິນແລ້ວ ກິນແລ້ວເນາະ ມື້ກີ້ນີ້ກິນຮຽບຮ້ອຍແລ້ວ. ຮ້ອນ. ມາໄໝ ມາໄໝ. ແຈ່ວບໍ່ມີບໍ່ແຈ່ວ? ນີ້ແຫຼະແຈ່ວ. ໃສ ເບິດແລ້ວນີ້. ໂອ້ຍເນາະ ກໍພໍແລ້ວ. ເບິດແລ້ວແຈ່ວກໍໄດ້. ມາເດີ ກິນເຂົ້ານຳກັນເດີ FC ເດີ. ມາກິນເຂົ້າ ກິນເຂົ້າພີ່ນ້ອງເອີຍ. ພໍດີຊ່າງເພິ່ນຊ່ວງກິນເຂົ້າພໍດີເນາະ. ແຈ່ວກໍແຈ່ວຫຼອນ ແຈ່ວດີເນາະ ແຈ່ວແບບບໍ່ມີຫຍັງເລີຍ ມີແຕ່ບັກພິກ. ມີຫຍັງ ປາແດກກໍບໍ່ມີ. ເວົ້າມັນບໍ່ມີຫຍັງເລີຍນີ້ ບັກພິກຫຼອນໆເລີຍ. ກັດເອົາ ເຮົາກິນແລ້ວ ເຮົາກິນແລ້ວ ກິນແລ້ວເນາະ. ມາເດີ ມາເດີ ກິນເຂົ້ານຳກັນເດີ. ກິນເຂົ້າ ກິນເຂົ້າເນາະ. ມື້ນີ້ນີ້ມີແຕ່ຊິບາກເສົາຢ່າງດຽວບໍ່? ໄດ້ຫ້າງບໍ່ມື້ນີ້ ຫຼືວ່າແນວໃດ? ຫຼືວ່າຄັນທັນແລ້ວປະກອບ. ຮະ? ວ່າຄັນບາກຮຽບຮ້ອຍແລ້ວຈະປະກອບເລີຍ ປະກອບຂ້າງນີ້. ຄຳທັນເນາະ. ທັນມື້ ອື່ນ ມື້ອື່ນນີ້ທັງເຄິ່ງຕີນເສົາເພິ່ນໄວ້ເນາະ. ແມ່ນ ເຄິ່ງຕີນເສົາເລີຍ. ເບິ່ງແລ້ວວ່າຊິຕັ້ງໄປ ຍົນໆໄປທາງນັ້ນອີກແດ່ຈັກໜ່ອຍກໍໄດ້ເນາະ ເພາະວ່າມັນຊິໄດ້ເຄິ່ງກາງແລ້ວນະ ມັນຈັ່ງໄດ້ສວຍງາມແດ່. ຄັນວ່າມາທາງເສົາໄຟຟ້າຫຼາຍກໍບໍ່ຢາກງາມຄືວ່ານະ ມັນຕັນເດ້. ສຳລັບເຮົາດອກຫວາ ດິນມັນກໍບໍ່ໄດ້ແມ່ນດິນໃໝ່ເດ້ ມັນເປັນດິນເກົ່າ. ກໍແໜ້ນຢູ່ດອກດິນ. ແໜ້ນ ມັນເປັນດິນເກົ່າ ມັນບໍ່ຊຸດດອກດິນນະ. ຕັ້ງແຕ່ເກົ່າຕັ້ງເຕັກແລ້ວເນາະ ຕັ້ງຢູ່ອັນນັ້ນ ເອົາອັນນັ້ນຮອງໄວ້ຊື່ ຍັງບໍ່ເຫັນລົ້ມເນາະ. ນັ້ນແຫຼະ. ຕັ້ງແບບວ່າອັນຄ່ອຍໆເອົານັ້ນນີ້ຮອງຊື່ ຍັງຢູ່ເສີຍ. ອັນນີ້ດິນມັນພຽງຄັກແຫຼະ ເປັນຫຍັງດອກ. ຫາກະບາກໄດ້ຫ້າຕົ້ນເນາະ ຫ້າບໍ່? ຫ້າ ສີ່ ເຫຼືອສີ່ ເສົາເກົ້າຕົ້ນ. ມື້ນີ້ເຮັດບາກເສົາເບິດສາມຄົນເລີຍ. ໄມ້ນີ້ຄ່ອຍເລົານຳຕອນນຳຫຼັງເນາະ ເພາະວ່າມັນຫຼາຍໆ ເຫຼືອແຕ່ແປ້ນຊີ້ເນາະ. ແປ້ນກັບໄມ້ເສັ້ນ ໄມ້ເສັ້ນ ໄມ້ເສັ້ນ 18 ກໍບໍ່ໄດ້ຫຼາຍ 10 ປາຍ 10 ປາຍເສັ້ນເນາະ ປະມານ 15 16 ເສັ້ນນີ້ແຫຼະ ມັນກໍໄດ້ແລ້ວ. ແຕ່ວ່າພໍ້ແຕ່ລູກປືນຕິ. ພໍ້ແຕ່ລູກປືນ. ອ້າ ພໍ້ຫຼາຍປານນັ້ນບໍ່? ຄູ່ມື້ເລີຍ. ຮະ? ມື້ໜຶ່ງສອງສາມເທື່ອ. ບໍ່? ມັນບັດຕອນເພິ່ນຜ່າຄືບໍ່ເຫັນຊັ້ນເນາະ ຕອນເພິ່ນ ຈັ່ງວ່າ ຮະ? ຈັ່ງວ່າເຂົາ. ບັດຕອນເຮົາເລົາໄມ້ມັນຄືເຫັນແຕ່ລູກປືນເນາະ ຕອນເພິ່ນຜ່າມັນຄືວ່າບໍ່ຖືກ. ເພາະເສົາມີແຕ່ເສົາດຽວເດ້ ລູກປືນນະ ມີບໍ່ນັ້ນກໍໄດ້ ມີ. ໃນເສົາກໍມີເນາະ ຜູ້ດຽວເຮົາ. ອັນວ່າຕຳປານໃດນີ້ຫ້ວຍ ອັນວ່າອັນໃບກົບນີ້ ໃບກົບນັ້ນແຫຼະ. ແຕກໝົດແລ້ວເນາະ. ຄຳ ຫາກລູກຂີ້ກວກກໍໄຄຢູ່ ມັນຍັງອ່ອນຢູ່ເນາະ. ມັນຕຳກະຄຳລູກອັນວ່າອັນ ຄືຫຍັງລູກອັນວ່າອັນບີລົດຫັ້ນນະ. ແມ່ນ. ອັນມັນເປັນເຫຼັກເດ້ເນາະ. ເຫຼັກເລີຍນະ. ຕົວນັ້ນ ມີແຕ່ເຫຼັກມັນນະ. ເຫຼັກບໍ່? ມີເລີຍຂີ້ກົວ ແມ່ນ. ອໍ ເປັນລູກອັນບີລົດ ບີລົດເດ້ເນາະ. ແມ່ນ ບີລົດ. ບໍ່ແມ່ນຂີ້ກົວ ຕົວນັ້ນແຫຼະ ຕົວອັນນ່າເຮັດໃຫ້ມັນຫັກໄວ້. ຕະກົບເພິ່ນນີ້ເພເລີຍ ແຕກເລີຍ. ໃບໄປຊື້ໃໝ່ໝຸ່ນ ໝຸ່ນໄປເລີຍ. ແລ້ວແລ້ວບໍ່ ຊັກເຂົ້າ? ແລ້ວແລ້ວ ແລ້ວແລ້ວ. ເຈົ້າແລ້ວແລ້ວບໍ່ ຈັນ? ແລ້ວແລ້ວ. ເຈົ້າກໍແລ້ວແລ້ວລະວະ? ແລ້ວ ແລ້ວໄປແລ້ວ ແລ້ວບໍ່ໄດ້ສະບາຍເນາະ. ຍັງແຕ່ລົງນາ ງານນາ. ຍັງບໍ່? ຍັງ. ປີນີ້ແປດສອງຫົນໄດ໋ເພິ່ນວ່າ. ຈັງຫວະ ຟ້າອາກາດມັນຈະເປັນສີໃດລະ. ປີນີ້ນັ້ນແດດແຮງອີ່ຫຼີ ມັນມີຝົນຊ່ວງແລກເດ້ ມາຕົກມາຊ່ວງນີ້ແດດ ບັດນີ້ຈັ່ງໄປຝົນອີກ. ຜູ້ໃດຫວ່ານກ້າກະຕຽມແບບວ່າຕາຍແລ້ວນະ ກ້ານະ. ເດືອນນີ້ນະ ຜູ້ອັນວ່າອັນມີກ້າແລ້ວກະພໍໄດ້ດຳຢູ່ ຫາກເລີ່ມດຳແລ້ວ ຜູ້ມີກ້າແລ້ວນະ. ກຳລັງເລີ່ມດຳ ແຕ່ວ່າບັດບໍ່ມີນ້ຳ ບັດຜູ້ມີກ້າ ອີກແນວໜຶ່ງອີກເນາະ. ກິນເຂົ້າທ່ຽງເນາະ ພັກຈັກໜ່ອຍຈັ່ງລຸຍຕໍ່. ມື້ອື່ນນີ້ພໍດີເຄິ່ງຕີນເສົາເລີຍແຫຼະເນາະ. ເຄິ່ງຕີນເສົາລະດັບ ຈັກແມັດເກາະ ອັນພື້ນມັນນີ້? ແມັດ 9 ແມັດ 9 ບໍ່? ແມ່ນ. ເຊິ່ງ 2 ແມັດ 3 ແມັດ 90 ບໍ່ມີເນາະ. ຮະ? ມີເນາະ ເອົາ ລວມທັງຕີນຄຽງບໍ່? ແມ່ນ. ແມັດ 9 ເນາະ. ແມັດ 9 ເສົາແມັດ 4 ແມັດ 20 ເສົາ. ຊິໄດ້ອັນວ່າຜ່າເປັນອັນວ່າໜີບ ອັນວ່າອັນເອົານັອດຈັບອີກເນາະ. ຜ່າປາດເປັນເສົາໜີບເອົາ. ເບິ່ງ ມື້ 28 ເນາະ ມື້ນີ້ຕິລາວຊິໄປຫາຄົນມາຍໍລາວອະ. ມື້ອື່ນ. ມື້ອື່ນບໍ່? ມື້ອື່ນ. ແມ່ນວ່າລາວໄດ້ຍິນລາວເວົ້າ ລາວໃຫ້ໄປບອກແບບນີ້ ເຜື່ອຄົນບໍ່ຢູ່ລາວວ່າ. ຈັ່ງວ່ານີ້ແຫຼະ ແລ້ວເຈົ້າຂອງ. ແລ້ວແຕ່ເຈົ້າຂອງເພິ່ນເນາະ. ປະມານຈັກຄົນເຈົ້າວ່າ? 10 ປາຍຄົນກໍໄດ້. 10 ປາຍບໍ່? ໄດ້ບໍ່? 15 16 ຄົນກໍໄດ້ດອກ. ມັນບໍ່ໄດ້ໃຫຍ່ເນາະ. ເສົາມັນນ້ອຍເດ້. ເສົາມັນນ້ອຍເນາະ. ກໍໜ້າຈະໄດ້ຢູ່ແລ້ວ ບໍ່ໃຫຍ່ປານໃດ. ບໍ່ຫຼາຍຄົນກໍຂຶ້ນງ່າຍຢູ່ແລ້ວເນາະ. ມັນກໍຈັກແຜງ ສາມແຜງບໍ່? ສາມແຜງ. ສາມແຜງໜຶ່ງ ຍົກຂຶ້ນແລ້ວກໍຈົບເລີຍເນາະ. ກະໄວ້ໄດ້ເຮັດຄູ່ມື້ບໍ່ບາດນີ້? ຄູ່ມື້ແຫຼະ. ຄູ່ມື້ເລີຍ. ແມ່ນ. ກໍເບິ່ງໄປແຫຼະ ຝົນຟ້ານີ້ແຫຼະ ຕົກອີກກໍແລ້ວ ຢູ່ໄປ. ຝົນຕົກກໍຢຸດເນາະ. ຢຸດແລ້ວ. ບໍ່ໄດ້. ແຕ່ວ່າຕ້ອງເອົາຫຼັງຄາເລື່ອມມາກ່ອນເນາະ ຫຼັງຈາກເຮົາຂຶ້ນໂຄງເນາະ. ຂຶ້ນໂຄງ ມັນຈັ່ງຮົ່ມເນາະ. ຄັນຝົນຕົກຈັ່ງໃດມັນກໍເຮັດໄດ້ແມ່ນບໍ່? ໃນເມືອງນີ້. ເອົາຫຼັງຄາມາກ່ອນ ມັນຈັ່ງ ອັນວ່າບໍ່ຮ້ອນ ເຮົາເຮັດຝົນຕົກເຮົາກໍເຮັດໄດ້ນະ. ຊັ້ນມັນຊິລຳບາກຕອນຝົນຕົກ ຮ້ອນແດດ. ຕ້ອງເຮັດຫຼັງຄາໄດ້ກ່ອນ. ຊິໄດ້ນີ້ແດດຊ້ຳເນາະ ຄັນບໍ່ມີຮົ່ມມັນຜາບັດນີ້ກໍຫວາຍເຈົ້າ ກັບຮົ່ມບັກລຳໄຍນີ້ ໂອ້ຍ ເຢັນຄັກເດ້. ເຢັນແລ້ວ. ຮົ່ມໃຫຍ່ນີ້ ຄັກຢູ່ ຄັກຢູ່ ຄັກຢູ່. ເຈົ້າຂອງເຮືອນລາວໄປໃສຊັ້ນ? ຍັງວ່າບໍ່ເຫັນ. ບໍ່ເຫັນ. ໄປໄຮ່ບໍ່? ໄປໄຮ່ບໍ່? ບໍ່ເຫັນມາເລີຍ. ບໍ່? ມີຜູ້ບ່າວຈ້ະ. ຈັ່ງວ່າ ສົງໄສຢູ່ ຢ້ານມີຜູ້ບ່າວເນາະ. ເວົ້າຫຍອກລາວໂພດເລີຍວ່າ ໜີເລີຍຕິ. ອາຍເລີຍ. ອາຍເລີຍຕິ. ຍັງບໍ່ຢາກໄດ້ນະລາວວ່າ ຜົວນີ້ລາວວ່າ ເອົາມາຍາມໃດເປັນຕານີ້ລາວວ່າ. ອີ່ມແລ້ວລາວວ່າ. ບໍ່ໄດ້ລາວວ່າ ຍອມແລ້ວລາວວ່າ. ເອົາຜູ້ໃດກໍຄືກັນລາວວ່າ. ບໍ່ວ່າ ເອົາຜູ້ເກົ່າ ເອົາຜູ້ເກົ່າ. ບໍ່ເລືອກເບິ່ງດີໆເນາະ. ກໍຜູ້ເກົ່າ ອັນວ່າອັນປະກັນອັນກີ້ນີ້ນະ ຜູ້ເກົ່າ. ປະຕັ້ງແຕ່ອັນຜູ້ນ້ອງໃຈດີຍັງນ້ອຍໆເດ້. ແລ້ວຄືນມາເອົາ ອາດຈະໄດ້ປະມານປີນີ້ແຫຼະ. ຄັນນາວໂສດບາງເທື່ອຢູ່. ນີ້ລາວໄປສ້າງຄອບຄົວແລ້ວ. ບໍ່ກ່ຽວດອກ ໄປວຽກມັນ. ເພາະວ່າລາວຫຼໍ່ເດ້. ເອົາບໍ່ຢູ່ເນາະ ລາວໄປໄຮ່ເນາະ ໄປໄຮ່ ຄືວ່າໄປສັກເຂົ້າໄປແລ້ວ ໄປສັກເຂົ້າຢູ່ບ້ານຈັກກີ່ຢູ່ປະມານນັ້ນເນາະ. ປະມານນັ້ນກໍ ລາວກໍຢູ່ເຮືອນນີ້ແຫຼະ ວານນີ້ກໍຕຳໝາກພິກເຂົ້າຂົ້ວລໍຢູ່ລາວວ່າ. ໂອ້ ແຊບເນາະ ກິນ ເຮັດວຽກເມື່ອຍໆນີ້. ເຂົ້າແລ້ວບັດ ທັງຝາມັນຍັງບໍ່ເບິດ ທັງຕິບມັນເບິດກ່ອນບາດນີ້. ຍັດ ແບບວ່າຍັດລູນນະນີ້ເນາະ. ບັດນີ້ກິນທັງຕິບເບິດກ່ອນນີ້. ຕົກປາມັນບໍ່ເບິດ. ເອົາ ເອົາ ນ້ຳສົ້ມຜັກ ປາຕົວໜຶ່ງ ຕ້ອງຕຳບັກຫຸ່ງແຫຼະ. ຕຳບັກຫຸ່ງແຊບໆ ເນາະ. ເຈົ້າພາບກໍບໍ່ເຫັນ. ບໍ່ເຫັນ ງຽບ. ລາວບໍ່ກ້າຕຳໃຫ້ ລາວວ່າຢ້ານ ຢ້ານບໍ່ແຊບບໍ່? ບໍ່ແຊບ. ເອີ ກິນ ຊິເປັນຫຍັງ? ກິນເປັນຊື່ໃນບ້ານດົງພໍແຮງ. ວານນີ້ກໍຕຳເອງ ຢາກກິນອັນນ່າ ຕຳໝາກມ່ວງ. ບໍ່? ມື້ຊືນນີ້ກໍຕຳເອງ. ແນ່ນອນນະ ກິນກໍຕຳແຫຼະ. ເອີ ມີເຄື່ອງເຮົາກໍຕຳເອງ ບໍ່ເປັນຫຍັງດອກ. ຕຳ. ເອີ ເອົາເຄື່ອງມາກໍຕຳພຸ້ນແຫຼະເນາະ. ຄືວ່າແລ້ວ ລາວກໍບໍ່ມີຫຍັງ ມີຫຍັງແດ່ລາວກໍໄດ້ ກະຕຸບນ້ອຍລາວນີ້ກໍໄດ້. ຢູ່ຄົນດຽວຊ້ຳ. ອັນນີ້ກໍຫາກະສ້ອມແຊມນີ້ເວາະ ອັນນີ້ກໍ ຕອນນັ້ນຫັງຫັກກວ່ານີ້. ເອົາຫາກໍເອົາໄມ້ສອດເຂົ້າໃສ່ໄມ້ນີ້ ຫັກແຮງ. ຜົວລາວອັນ ປະນີ້ກະກິນແລ້ວກໍນອນຢູ່ນີ້ແຫຼະ ກິນແລ້ວກໍນອນຟັງບັງລຳຢູ່ນີ້ແຫຼະ. ອອບ ມາເດີ ເອົາເດີລຸງເດີ. ບໍ່ໄດ້ເຮັດຫຍັງເນາະ. ກິນເຂົ້າ ກິນເຂົ້າ. ມາເດີ ມາເດີ ກິນເຂົ້າຈ້າ ເຈົ້າໂດຍ. ສົ້ມຜັກ. ສົ້ມຜັກກັບປາອີ່ຫຍັງອັນນີ້ນະ ປາກິນຄົນ. ນີ້ບໍ່? ເອີ ຄືປາກິນຄົນຈ້ະ ມັນມີແຂ້ວເນາະ ແຂ້ວມັນນີ້ຊ່ວງຊິກັດເຈັບຈ້ະ. ຄືເຂົາເອີ້ນວ່າປາກິນຄົນ ມັນກໍຄ້າຍໆກັນເນາະ. ມັນຄົນກິນປານະ. ຄ້າຍປາເຈລະເມັດບໍ່? ເຈລະເມັດເອີ້ນ ຈັກປາຫຍັງບໍ່ຮູ້ເນາະ. ຄ້າຍໆປາເຈລະເມັດບໍ່? ບໍ່ແມ່ນ. ກິນເຂົ້າ ກິນເຂົ້ານຳກັນພີ່ນ້ອງເອີຍເນາະ. ສະບາຍດີເດີເນາະ. ເຈົ້າຂອງເພິ່ນບໍ່ຢູ່ມື້ນີ້ເນາະ. ທັງນ້ອງເພິ່ນກໍໄປເສັງສອງມື້ ມື້ນີ້ກັບມື້ອື່ນ. ແມ່ເພິ່ນກໍບໍ່ຢູ່ ມັນກໍເລີຍເປັນເຫງົາໆງຽບໆແດ່. ຕອນແລງເພິ່ນເວົ້າມາ ຮະ? ທາງອັນນ່າ ນ້ອງໆເພິ່ນກໍໄດ້ 4 ໂມງ. 4 ໂມງແລງ. 4 ໂມງແລງພຸ້ນບັດນີ້. ແມ່ເພິ່ນນີ້ ເອີເນາະ. ຈັ່ງໃດເນາະ ຢູ່ໃສບໍ່ຮູ້. ມັນກໍຈະງຽບເຫງົາໜ້ອຍໜຶ່ງ. ນີ້ຫົວໜ້າຊ່າງເຮົານີ້ແຫຼະ ບໍ່ມານເພິ່ນນີ້ແຫຼະ. ຮະ? ໃຜ? ຫົວໜ້າຊ່າງເຮົາ. ບໍ່ມານເພິ່ນ ແລ້ວ ກໍວ່າແລ້ວ ເອົາບໍ່ໄດ້ແລ້ວ ລາວກໍຈົນເອືອກ ຈົນບໍ່ກ້າຊິຕອບ. ແຊວໂພດ ລາວກໍເຂີນແຕ່ວ່າ ລາວໄປລັກນີ້ຢູ່ໄຮ່ຊັ້ນ. ເວົ້າລາວຫຼາຍໂພດຕິ. ເວົ້າລາວຫຼາຍ. ເອີ ແຊວໄດ້ຫຼາຍ ບໍ່ໄຫວເດ້ເນາະ. ລາວກໍເປັນຜູ້ຊາຍ ຜູ້ສາວລາວ. ເອີ ຜູ້ສາວເດ້ລາວກໍນະ. ເອົາ ແຊວເປັນສາວນະ. ລາວຫາກໍຄ່ອຍເວົ້ານີ້ໄດ້ ຊ່ວງຜົວລາວຢູ່ນີ້ມັນບໍ່ໄດ້ຄ່ອຍປາກຊ່ຳໃດ. ເປັນແບບອົມທຸກຊ່ຳນະ. ໂລກສ່ວນຕົວຫຼາຍນະ. ອາດຈະມີຮອຍຍິ້ມສີສັນ ຖ້າມີເລີກປະຜົວນີ້ ແລ້ວກະໄດ້ເຮັດເຮືອນເຮັດຊານນີ້ເດ້. ມາກິນເຂົ້າເດີລຸງເດີ. ເອົາໄປນັ່ງນັ້ນກະຊຶ້ງຄົນດຽວ ຄືແບບໂລກສ່ວນຕົວຫຼາຍນະ. ລາວບໍ່ຄ່ອຍ ຕອນນີ້ແລ້ວລາວຍັງເວົ້າຍິ້ມແຍ້ມເລີຍ. ລາວກໍຖືວ່າບໍ່ຄ່ອຍທຸກ ອົມທຸກປານໃດນະ ເພາະວ່າຊ່ວງໜຶ່ງກໍຄິດຫຼາຍນະ ລາວກໍເລື່ອງລູກເລື່ອງຜົວ. ແມ່ນ ຊິຫາຢູ່ຫາກິນນີ້ແຫຼະ. ຜົວບັດບໍ່ໄດ້ເຮັດຫຍັງຊີ້ນະ ບັດເຮືອນຊານກໍຕະເປາະຢູ່ ບາດນີ້ບັດ ແມ່ນ ຜົວມັນຍັງບໍ່ມີຫຍັງເຮັດ ບໍ່ເຮັດຫຍັງນະ ເອົາງ່າຍ. ກໍຍັງດີຢູ່ວ່າມີຜູ້ໃຫຍ່ໃຈດີຊ່ວຍ. ນີ້ຫຼັງຈາກທີ່ວ່າຜົວເມືອປຸບ ກໍມີອັນນ່າ ຜູ້ໃຫຍ່ເພິ່ນຊ່ອຍເຂົາເຮັດເຮືອນເລີຍເນາະ ກໍຖືວ່າເປັນບຸນວາສະໜາຂອງທັງລາວກັບລູກ. ແຕ່ວ່າຕອນຜົວຢູ່ກໍຄືເວົ້າຫັ້ນແຫຼະເນາະ ມັນກໍບໍ່ຄ່ອຍນັ້ນປານໃດ. ພໍຜົວລາວໄປປັບ ກໍຄືວ່າ ມາປັບໂລດ. ເອີ ເວົ້າງ່າຍກໍຫຍັງ ຂວາງໂຊກຂວາງລາບແລ້ວນະ. ເອີ ເອີເນາະ. ເອີ ຕອນນັ້ນເປັນຕົວບັນຫາຊັ້ນ. ເອີ ຄັນໄປປຶບກໍມີລາບມີຮ້ອຍມາໂລດ. ເອີ ເນາະ. ຢູ່ມາແຕ່ດົນບໍ່ເຫັນມີຫຍັງຫວາ. ເຫັນແຕ່ແນວນັ້ນແຫຼະເນາະ. ຮ້ອນໆ ບາດນີ້. ເອົາ ກິນເຂົ້າແລ້ວຫາໝ່ອງນອນພັກຜ່ອນເນາະ ຫາຕຽງໃຜຕຽງມັນແຫຼະ. ຢຽດໃສ່ຢຽດເສັ້ນແລ້ວນີ້. ມາມີ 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 ກິນມາມີພີ່ນ້ອງ. ມາ ກິນນຳກັນເດີ ເອົາ ພີ່ນ້ອງເດີ. ເອົາ ເອົາ ຂອງຄາວຕົບທ້າຍເລີຍ ຂອງຫວານ. ຂອງຫວານ. ໂອ້ ຄັກໄດ໋ນີ້ ເອົາ ແຕ່ວ່າໜຽວເນາະເຮີ້ຍ. ບໍ່ມີກະດາດເນາະ. ນີ້ແຫຼະ ມັນນີ້ມັນກໍມີຢ່າງນີ້. ຕ້ອງມີດປາດພ້ອມ. ປາດອອກມາເປັນສ່ວນເນາະ. ໃຊ້ມີດມີບໍ່? ມີນະ. ມີບໍ່? ເຫັນເລີຍນະ ຢູ່ເຮືອນບໍ່ເຫັນ. ເຊື່ອງເລີຍເນາະ. ມີດປາດບໍ່ມີ. ໃຫ້ເບິ່ງດູ. ໂອ້ ເລະເດ້. ເອົາມີດມາ ຈີກກ່ອນເນາະ. ເອົາຜ້າມາກ່ອນເນາະ. ແກວະແກະໜຶ່ງໃສ່ ກິນງ່າຍ. ນີ້ມັນກິນຍາກເດ້ ມັນໜຽວ. ໂອ້ ຫວານແຮງດີ. ປ້າ ຕົວລ້ຽນເນາະ. ໂພດດີ ສຸກຄັກ ຄັກດີນີ້ ນີ້ພີ່ນ້ອງ. ຫວານຄັກຫວານແນ່. ເອົາ ເບິ່ງກ່ອນບາດນີ້ ອີ່ມແລ້ວ. ມາ ມາ ມາເລີຍ ພໍ່ໜຸ່ມນະ. ໂອ້ ນັ່ງຢູ່ນີ້ ໃຄແນ່ມັນລົມເນາະ ມັນໂລ່ງເດ້ ມັນໂລ່ງເດ້ພີ່ນ້ອງເອີຍ. ກິນເຂົ້າຫາກິນ. ຖືວ່າໂອເຄຢູ່ ໂລ່ງດີ ໂລ່ງດີ ໃຄແນ່. ສີຢ້ານເພິ່ນນີ້ນະ ຢ້ານຕິດມືແມ່ໃຫຍ່ສີບໍ່? ແມ່ສີລາວມັກບັກມີເນາະ. ໂອ້ ລາວມັກປານໃດລະບັກມີເນາະ. ໂດຍ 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 ໄປ ໄປເນາະ. ໂອ້ ລົມ ບັນຍາກາດເປັນເນາະ ຕານອນດີ. ເອົາ ໃຫ້ຊ່າງເພິ່ນພັກຜ່ອນກ່ອນພີ່ນ້ອງເອີຍເນາະ. ຈັກໜ່ອຍຈັ່ງລຸຍຕໍ່ເນາະ. ໂດຍ ລຸຍຕໍ່ ມື້ນີ້ກໍຫຼາຍເຕີບຢູ່ດອກ ປາດເສົາຢ່າງດຽວເນາະ. ໄປ ຊັ້ນເຮົາກໍຊິຫາລຳລາກ່ອນບາດນີ້ເດີ. ລາລະ ລາລະເນາະ. ມີຫຍັງຊະ ທາງເຈົ້າຂອງເຮືອນເພິ່ນບໍ່ຢູ່ເນາະ. ເດ້ ລາວຄືເໝືອນ ຄືເຫັນລາວກິນເຂົ້າ ບໍ່? ຂ້ອຍວ່າແມ່ນ້ອງໃຈດີໄດ້ກິນ. ຈັ່ງວ່າເນາະ. ແມ່ນ ແມ່ນວ່າແມ່ນເດ້. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນບໍ່? ບໍ່ແມ່ນເນາະ. ລືມໄປກ່ອນເນາະ. ໂອ້ ບໍ່ເປັນຫຍັງດອກ ນັ່ງນີ້ກໍຮົ່ມເຢັນຈ້ອຍໆຢູ່. ເພິ່ນກໍຊິເລີ່ມສັກເຂົ້າແລ້ວ ມື້ອື່ນມື້ຮືນີ້ ຕັດຫຍ້າແລ້ວ ແລ້ວກໍສັກເຂົ້ານີ້ແຫຼະເນາະ. ສັກກໍບານມື້ໜຶ່ງເນາະ ບໍ່ໄດ້ຫຼາຍປານໃດ. ໄປທາງນີ້ເດ້ ຊ່າງອ້າຍນ້ອງຫວຽດເຮົາ ທາແລ້ວລະບໍ່ ພີ່ນ້ອງເອີຍ? ອ້າຍນ້ອງລາວຫວຽດນາມເນາະ ພີ່ນ້ອງກັນ. ເອົາ ພີ່ນ້ອງເອີຍ ຈັ່ງໃດກໍລ່ຳລາເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນພີ່ນ້ອງ FC ເນາະ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງເນາະ ງາມອີ່ຫຼີບາດນີ້ ປາໂທ້ ໂອ້ ຄັກໆໆໆເນາະ. ໂອ້ ໄດ້ເຮືອນງາມອີ່ຫຼີພີ່ນ້ອງເອີຍ. ປູຕາກະໂລຄັກແນ່ເນາະ ຄັກອີ່ຫຼີ. ໂອ້ຍ ໄປພີ່ນ້ອງ ໄປແລ້ວ ສະບາຍດີ.